ສະບາຍດີ. ມື້ນີ້ເຮົາຊື່ພີລະເນາະ ຫຼືວ່າຊື່ແທ້ກໍຊື່ບຸນເຫຼືອເນາະ ແຕ່ວ່າເປັນຕົວແທນຂອງບໍລິສັດ PP Global Herb 99 ຫຼືວ່າເປັນຕົວແທນຂອງບໍລິສັດຈາກປະເທດໄທ ຫຼືວ່າເຂົ້າມາຫາປະເທດລາວເນາະ. ບໍລິສັດຢູ່ປະເທດໄທກໍຄື Happy 99 ຈຳກັດ ແຕ່ວ່າເຂົ້າມາຢູ່ປະເທດລາວແລ້ວເພິ່ນກໍຮ້ອງວ່າ ເຈົ້າກໍອວຍໃຫ້ຖືກ ບໍລິສັດ PP Global Herb ອວຍໃຫ້ຖືກໄດ້ໄໝ ກັບຢາ. ມື້ນີ້ເຮົາມາຢູ່ບ້ານໜອງສາມານ ເມືອງປາກຊັນ ແຂວງບໍລິຄຳໄຊ. ມື້ນີ້ເຮົາຈະມາສຳພາດເບິ່ງວ່າ ອ້າຍໄຊເນາະ ເພິ່ນໄດ້ກິນສິນຄ້າຕົວນີ້ແລ້ວເພິ່ນມີອາການແບບໃດ ທີ່ມາທີ່ໄປຂອງເພິ່ນເນາະ. ຂໍໃຫ້ເພິ່ນອະທິບາຍໜ່ອຍເນາະ. ແຕ່ກີ້ຜ່ານມາຫັ້ນນາ. ແລ້ວຊິເວົ້າສູ່ຟັງອາການຂອງເປັນຂອງຂ້າພະເຈົ້ານີ້ເນາະ ຊື່ວ່າທ້າວໄຊ ຫຼືວ່າຊື່ລູກຂອງພໍ່ເສືອ. ເບື້ອງຕົ້ນທຳອິດນີ້ເປັນມາ ຜ່ານມາໄດ້ປີປາຍແລ້ວ ເກືອບ 2 ປີແລ້ວ ເປັນອັນນີ້ແຫຼະ ພະຍາດຂອງຕົວເອງນີ້ແຫຼະ. ໄປກວດນຳທ່ານໝໍຢູ່ປາກຊັນຫັ້ນ ຢູ່ໂຮງໝໍແຂວງຫັ້ນ ຄືວ່າເພິ່ນກໍວ່າເປັນໄຂມັນໃນເສັ້ນເລືອດ ແລ້ວກໍ ຢ່າຟ້າວ ຢ່າຟ້າວ ຢ່າຕິ ມາກ່ຽວກັບອັນຕັ້ງຊົງໂລດ ເພິ່ນເວົ້າ ແລ້ວກໍມາໃສ່ກັບອັນທາດນ້ຳຕານຫຼຸດ ເພິ່ນເວົ້າ ກໍມາກິນຢາໃສ່ກິນ ເວລາກິນນັ້ນກໍໄຄຢູ່ ບັດມື້ຢາແລ້ວກໍເປັນຄືເກົ່າ. ມາກິນອັນນັ້ນມາໄດ້ປະມານ 2-3 ເດືອນ 4 ເດືອນນີ້ແຫຼະ ກໍບໍ່ໄປບໍ່ມາຫຍັງ ກໍມາຊອກກິນ ເພິ່ນໂຄສະນານຳອັນໂທລະທັດນັ້ນ ກໍມາຊື້ກິນ ກໍບໍ່ໄປບໍ່ມາຫຍັງ. ມາເຫັນລູກຫຼານໂຕນີ້ເວົ້າວ່າ ຢາໂຕນີ້ ສະໝຸນໄພໂຕນີ້ ຢາດີໂຕນີ້ລະ ຄືວ່າອັນນັ້ນແທ້ ຄືວ່າເພິ່ນເວົ້າຊາໂຕໃດກໍຄືວ່າດີ ລະຕັດສິນໃຈມາຊື້ກິນລອງເບິ່ງ ຄວາມສາມາດຕົວເອງລອງເບິ່ງ ມັນເມື່ອຍທໍລະມານແລ້ວ ຈັ່ງຊັ້ນການ ແລ້ວກໍມາຊື້ກິນລອງເບິ່ງ ຊື້ຢາອັນໂຕນີ້ແຫຼະ ກັບນີ້ແຫຼະ ເຮົາກໍບໍ່ຮູ້ໜັງສືແດ່ ເສີມອາຫານ ຢາເສີມອາຫານນີ້ແຫຼະ ແຮັບປີ້ບໍ ຢາເສີມອາຫານແຮັບປີ້ບໍ ໂຕນີ້ແຫຼະ ເສີມອາຫານ ກ່ອງສີ ປີ້ວັນ ຂຽວນີ້ແຫຼະ ມາກິນເບິ່ງປະມານເມັດໜຶ່ງສອງເມັດ ຮູ້ສຶກວ່າມັນສະຫວ່າງອອກ ຕົນໂຕນີ້ ຄືວ່າມັນບໍ່ໜັກ ໄປໃສມາໃສກໍຄືວ່າງ່າຍ ຄືວ່າມັນບໍ່ຂ້ອງແຂ້ງຂ້ອງຂາ ບໍ່ໜັກແຂ້ງໜັກຂາຫັ້ນນະ. ຄືແຕ່ກີ້ຜ່ານມາກໍເວົ້າ ກໍຜ່ານມາຫັ້ນແລ້ວ ເຮັດຫຍັງກໍຄືວ່າໜັກຕົນໂຕ ຄືວ່າຄຶດງໍຄຶດຫຍັງ ບໍ່ຮູ້ຈັກຊິເຮັດແນວໃດ ມີແຕ່ອຸກໃຈ ມີເງິນກໍບໍ່ຮູ້ອັນຈັກຊິໄປຊື້ຫຍັງມາກິນນະ. ມາຕັດສິນໃຈຊື້ຢານີ້ມາກິນແລ້ວ ຄືວ່າໄຄແທ້ມາກິນນະ. ເສີມອາຫານ ກໍຢາເສີມອາຫານກັບສີຊິ້ວໂຕນີ້ແຫຼະ ບໍ່ຮູ້ຕົວໜັງສືແດ່ ແຮັບປີ້ວັນ ຢາອັນ ຢາອັນ ເສີມອາຫານແຮັບປີ້ວັນ ແຮັບປີ້ວັນນີ້ແຫຼະ ກິນເສັດກໍມາໄຄມາ ໄຄມາ ມາກິນໝົດແຜງໜຶ່ງ ກ່ອງໜຶ່ງມັນມີສາມແຜງເດ້ເນາະ ນີ້ເນາະ ກິນໝົດແຜງໜຶ່ງ ຄືວ່າສະຫວ່າງມາ ສະຫວ່າງມາ ບັດນີ້ ຫ້ວຍ ແມ່ມຶງຄືວ່າໄຄແທ້ ເຮັດຫຍັງກໍຄືວ່າບໍ່ເມື່ອຍ ບັດເມື່ອຍຢູ່ກໍທຳມະດາ ແຕ່ເຮົາເມື່ອຍມາແຕ່ກີ້ຫັ້ນແຫຼະ ເຮັດວຽກມັນກໍເມື່ອຍແດ່ຫັ້ນແຫຼະເນາະ. ມາກິນໃສ່ໂຕນີ້ກໍເອົາໄຄມາ ໄຄມາ ໝົດກ່ອງນີ້ ມາພັກໜ້ອຍໜຶ່ງ ພັກ 2-3 ວັນ ໂອ້ ແມ່ມຶງຄືວ່າຄັກແທ້ ມາອັນຄົ້ນຄວ້າອັນເອົາອີກກ່ອງໜຶ່ງກ່ອນນາ ບັດລາວກໍມາໃສ່ອັນຊອກເງິນມາຊື້ອີກກ່ອງໜຶ່ງອີກ ຢາ